ລົດ VIP ປະຈຳທາງພາທ່ຽວມື້ນີ້. ອອກບ້ານໄປທ່ຽວປ່າດ້ວຍພາຫະນະ VIP ປະຈຳຕຳແໜ່ງ. ສາມສີ່ເອື້ອຍນ້ອງ ອ້າຍເອື້ອຍນ້ອງໄປດ້ວຍກັນ. ພຸ້ນລະ ເຂົ້າປ່າພຸ້ນລະມື້ນີ້. ໂຊເຟີປະຈຳຕຳແໜ່ງ. ມື້ນີ້ນີ້ຊິພາຂຶ້ນໄປທ່ຽວເທິງພູເດີພີ່ນ້ອງເດີ ເຂດເມືອງຊຳເໜືອ ພູຜາປ່າໄມ້ ພາໄປທ່ຽວຊົມພູຜາ. ຈຸດປະສົງລະແມ່ນຊິພາໄປເບິ່ງສວນໝາກແໜ່ງ ພີ່ນ້ອງເອີຍ ສວນໝາກແໜ່ງຊຶ່ງປູກໄວ້ປະມານ 3 ປີກວ່າໆຜ່ານມາ ປີນີ້ກຳລັງເປັນໝາກ ກຳລັງເປັນດອກ ແລ້ວກະດອກຫຼົ່ນ ແລ້ວກະເປັນໝາກ ສວຍງາມ ຫາກແຕ່ວ່າຍັງບໍ່ທັນໄດ້ແກ່ ຍັງບໍ່ທັນໄດ້ໃຫຍ່ພໍ ບໍ່ທັນໄດ້ສຸກເທື່ອ ກະວ່າອີກປະມານຈັກ 2 ເດືອນຈັ່ງຄ່ອຍຊິສຸກພໍ ໃຫຍ່ເຕີບໂຕພໍ ແລ້ວຈັ່ງຄ່ອຍຊິໄດ້ເກັບໄປລົງໄປສູ່ທ້ອງຕະຫຼາດພີ່ນ້ອງ. ໄປເບິ່ງນຳກັນ. ໂອ້ ຫົນທາງກະອຶກກະທຶກນຶກນອງ ເບິ່ງເອົາ. ໄປ ອອກເດີນທາງດ້ວຍກັນ. ໄປຮອດປ່າໝາກແໜ່ງແລ້ວຈັ່ງຄ່ອຍຊິຮູ້ຈັກວ່າມັນເປັນໜ່ວຍແນວໃດ ໝາກແໜ່ງນະ. ມີຫຼາຍຄົນມີຄຳຖາມ ເຄີຍຖາມໝູ່ ເຄີຍຖາມວ່າ ໝາກແໜ່ງມັນເປັນໝາກໄມ້ປະເພດໃດ ເປັນຕົ້ນແນວໃດ? ມື້ນີ້ຊິພາໄປເບິ່ງເດີພີ່ນ້ອງເດີ. ກະບໍ່ແມ່ນໄປເບິ່ງລ້າໆ ເພາະວ່າກະຊິໄດ້ໄປຖາກໄປຖາງຫຍ້າຍູບ່ອນທີ່ມັນຮົກມັນເຮື້ອເນາະ ພໍໄປງ່າຍມາງ່າຍ. ຫາກແຕ່ວ່າໃນກະໂຕກາງສວນບ່ອນຕົ້ນໝາກແໜ່ງຢູ່ແທ້ໆ ເວລານີ້ກຳລັງເປັນດອກເປັນໝາກ ກະຊິລົບກວນມັນບໍ່ໄດ້ລະ ເພາະວ່າມັນຊິເປັນການທຳລາຍໝາກມັນ ແລະ ດອກມັນເນາະ. ກະຊິໄດ້ຖາກໄດ້ຖາງ ໄດ້ເສຍຫຍ້າແຕ່ບໍລິເວນອ້ອມໆທາງຕີນປ່າມັນຫັ້ນ ເພາະວ່າຕົວສັດເນາະ ຕົວໜູຕົວໃນຊິບໍ່ເຂົ້າໄປອາໄສຢູ່ ແລ້ວກະຊິບໍ່ໄປກິນໝາກແໜ່ງຫັ້ນເນາະ. ຈັກໜ້ອຍກະຮອດໄກເຕີບເດ້ພີ່ນ້ອງເດ້ ຈັກໜ້ອຍກະຮອດ. ໄປ ອອກເດີນທາງເລີຍ. ວພີ່ນ້ອງເອີຍ ມາຮອດສວນລະ ສວນໝາກແໜ່ງ. ນີ້ຖຽງນານ້ອຍ ຖຽງນານ້ອຍ ນີ້ກະປຸກຂຶ້ນຕັ້ງແຕ່ຄາວເລີ່ມປູກໝາກແໜ່ງເມື່ອ 3 ປີກ່ອນພຸ້ນລະ 3 ປີກວ່າໆຈັກໜ່ອຍ ພໍໄດ້ເປັນທີ່ພັກພິງ. ບາງເທື່ອກໍມານອນ ມີຄົນມານອນຫຼິ້ນຢູ່ນີ້ ໃຫ້ໄທເຮືອນມານອນເຝົ້າສວນແດ່ເນາະ ເປັນບ່ອນພັກບ່ອນພິງ ບ່ອນທຳມາ ຄຸກບ່ອນຄົວກິນຊີ້ນາ ເປັນຖຽງນານ້ອຍ. ນີ້ພໍມາຮອດແລ້ວບາດນີ້ ນີ້ພີ່ນ້ອງ ບໍ່ໄດ້ເສຍທ່ຽວໃດ ມາປ່າມາດົງ ເມືອງລາວຂອງເຮົານະ ເຫັນບໍ່? ນີ້ເຫັດຂອນ ເຫັນບໍ່? ອັນນີ້ເອີ້ນວ່າເຫັດກະດ້າງເນາະ ໄປທາງແກ່ແດ່ແລ້ວກໍມີ ແຕ່ວ່າອ່ອນໆພໍກິນຢູ່ ກໍຍັງມີຢູ່ ນີ້ເປັນຕົວຢ່າງ ບໍ່? ນີ້ແຫຼະເພິ່ນວ່າ ເຂົາວ່າ ປ່າດົງພົງໄພເມືອງລາວ ອຸດົມສົມບູນ ໄປດ້ວຍຊັບສິນນານາປະການ. ນີ້ກໍເປັນສ່ວນໜຶ່ງຂອງພືດພັນທັນຍາຫານ ທີ່ເຮົາຫາໄດ້ໃນປ່າໃນດົງເນາະ. ເຫັດກະດ້າງພີ່ນ້ອງ ເຫັດກະດ້າງ ໄດ້ລະແກງໜຶ່ງແລ້ວມື້ນີ້. ມາ ສັນລະສູດເບິ່ງຖຽງນານ້ອຍເຮົາ ບໍ່ໄດ້ມາດົນແລ້ວ ມາຕັ້ງແຕ່ປະມານ 4 ເດືອນຫຼັງ 4 ເດືອນ 5 ເດືອນຫຼັງ ເຫັນຊິໄດ້ ບໍ່ໄດ້ມາຢ້ຽມຢາມ. ມື້ນີ້ກັບຂຶ້ນມາກໍມາຣີວິວເບິ່ງຄືນ ຍັງເທື່ອໃດ ກໍພໍສີດເດ້ກ່ອນຊິລົງນີ້ເນາະ. ຖຽງນານ້ອຍ ອ້າຍນັດຕ້ອຍ ແລ້ວອ້າຍໃຜເອົາມາ ແລ້ວໃຜມານຳ? ນັດຕ້ອຍແມ່ ຢູ່ໃສ? ໂອ້ ມີຮັງແຕນຮັງຕໍ່ອີກ ນັດຕ້ອຍແມ່ ໃສ່ແລ້ວນັ້ນຫວາ? ດຳໆນັ້ນ ມາແລ້ວຫວາ? ມາແລ້ວ ແລ້ວຜູ້ບ່າວ ຜູ້ບ່າວ ບໍ່ໄດ້ມາດົນຫຼາຍຈົນເກີດເປັນຮັງຕໍ່ຮັງແຕນ ພີ່ນ້ອງ ບໍ່ກ້າເຂົ້າໄປໃກ້ລະ ເພາະວ່າເຮົາລຽນບໍ່ໄຫວ. ໂອ້ ເປັນຮັງແຕນ ມີໂຕມັນບໍ່ແມ່ນຮັງຮ້າງບໍ່? ບໍ່ໄດ ວ້າວ ໂຕມັນເຕັມເລີຍນັ້ນ. ໂອ້ ຕາຕູບກັບຂຶ້ນເມືອແລ້ວບໍ່ໄດ້ເລື່ອງເລີຍເນາະ. ເມືອນີ້ຫຼານບໍ່ຈື່ ຫຼືອີ່ມວຍບໍ່ຈື່ແລ້ວກັບຂຶ້ນເມືອ. ແມ່ອົງເອີຍ ໃນກວາງໃນຫ້ອງທາງໃນ ອັນນ່າ ຖຽງນາພີ່ນ້ອງ. ປານນັ້ນອ້າຍຊິມານອນພີ້ ມັນບໍ່ມາຈັກເທື່ອ. ໂອ້ຍ ໂອກາດດີໆກ່ອນຊິມາ ຈັກຍາມໃດບຸໂອກາດຊິຄ່ອຍຊິດີ. ເຫັນບໍ່ພີ່ນ້ອງ ພູຜາປ່າໄມ້ ມີຕົ້ນໄມ້ໃຫຍ່ ອັນນີ້ວ່າປ່າໄມ້ໃຫຍ່ສວຍງາມເນາະ. ຫາກແຕ່ວ່າຂົງເຂດນີ້ກໍເປັນຂົງເຂດປ່າໝາກແໜ່ງ ສວນໝາກແໜ່ງແລ້ວ ຈະຕັດໄມ້ທຳລາຍປ່າບໍ່ໄດ້ເດັດຂາດ ເນື່ອງຈາກວ່ານັບແຕ່ມື້ເລີ່ມຕົ້ນຂອງການປູກໝາກແໜ່ງມາ ກໍບໍ່ໄດ້ມີການຕັດໄມ້ທຳລາຍປ່າ ບໍ່ໄດ້ເສຍຕົ້ນໄມ້ຈັກຕົ້ນ ແລ້ວກໍແລ້ວກັນເນາະ. ມີແຕ່ວ່າຕັດປ່າໄມ້ນ້ອຍ ຖາງປ່າໄມ້ນ້ອຍ ເສຍຫຍ້າ ຖາງປ່າໄມ້ຕົວນ້ອຍໆນຳໜ້າດິນຫັ້ນອອກຊື່ໆ ແລ້ວກໍປູກເລີຍ ປູກໝາກແໜ່ງໃສ່ເລີຍ ໂດຍທີ່ບໍ່ເສຍຊັບສິນຂອງປ່າດົງພົງໄພຫຍັງເລີຍເນາະ.